ະບາຍດີ ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ. ຂ້າພະເຈົ້າຢາກຈະໃຫ້ບົດຮຽນກ່ຽວກັບພື້ນຖານຊີວິດຄຣິສຕຽນ, ເພາະວ່າຊີວິດຄຣິສຕຽນນັ້ນເປັນຊີວິດທີ່ບັງເກີດໃໝ່, ເປັນຊີວິດໃໝ່, ເປັນຊີວິດທີ່ສາມາດຈະເລີນເຕີບໂຕ ແລະ ເກີດຜົນໄດ້ຢ່າງມາກມາຍ ຖ້າຄຣິສຕຽນມີພື້ນຖານຊີວິດທີ່ດີ. ແລະ ພື້ນຖານຊີວິດຄຣິສຕຽນທີ່ຂ້າພະເຈົ້າຢາກຈະເວົ້າເຖິງໃນປະການທີໜຶ່ງ, ຢາກຈະເວົ້າເຖິງພື້ນຖານຊີວິດຄຣິສຕຽນກ່ຽວກັບການກັບໃຈໃໝ່. ພະເຢຊູຄຣິດຊົງກ່າວຄັ້ງທຳອິດທີ່ພະອົງຊົງປະກາດຂ່າວປະເສີດ ຢູ່ໃນມາທາຍບົດທີ 4 ຂໍ້ 17 ພະເຢຊູກ່າວວ່າ, ຈົ່ງຖິ້ມໃຈເກົ່າເອົາໃຈໃໝ່, ເພາະວ່າອານາຈັກຂອງພະເຈົ້າໄດ້ມາໃກ້ແລ້ວ. ດັ່ງນັ້ນ ການຖິ້ມໃຈເກົ່າເອົາໃຈໃໝ່ ຫຼືວ່າການກັບໃຈໃໝ່ນັ້ນ ຈຶ່ງເປັນສິ່ງທີ່ຈຳເປັນປະການທຳອິດສຳລັບຄຣິສຕຽນ. ເພາະວ່າຖ້າເຮົາບໍ່ກັບໃຈໃໝ່, ຊີວິດຂອງເຮົາຍັງໃຊ້ການບໍ່ໄດ້. ເນື່ອງຈາກວ່າຊີວິດປົກກະຕິຂອງມະນຸດນັ້ນແມ່ນໄດ້ຮັບມາຈາກອາດຳ ເອວາ, ເປັນຊີວິດທີ່ຢູ່ໃຕ້ອຳນາດຂອງຄວາມຜິດບາບ, ເປັນຊີວິດທີ່ຕາຍແລ້ວ, ເພາະວ່າຄ່າຈ້າງຂອງຄວາມຜິດບາບນັ້ນຄືຄວາມຕາຍ. ດັ່ງນັ້ນ ຜູ້ທີ່ນຳຊີວິດໃໝ່ມາໃຫ້ມະນຸດ ນັ້ນຄືພະເຢຊູຄຣິດ. ແລະ ຖ້າມະນຸດຕ້ອງການຢາກຈະຮັບເອົາຊີວິດໃໝ່, ກໍຈຳເປັນຕ້ອງກັບໃຈໃໝ່. ແລະ ການກັບໃຈໃໝ່ນັ້ນ ເປັນສິ່ງທີ່ເກີດຂຶ້ນໃນຊີວິດຂອງມະນຸດ ແລະ ເປັນການຕັດສິນໃຈຂອງຜູ້ກ່ຽວທີ່ຕ້ອງການຮັບຊີວິດໃໝ່. ເປັນເລື່ອງຂອງຈິດສຳນຶກທີ່ຕ້ອງມາຈາກຄວາມຈິງໃຈ, ມາຈາກຈິດໃຈ ແລະ ເປັນການທີ່ເຮົາຕ້ອງຮູ້ສຶກເສຍໃຈໃນຊີວິດເກົ່າ, ກິນແໜງໃຈໃນສິ່ງທີ່ເຮົາກະທຳຜ່ານມາ, ເພາະວ່າເຮົາຮູ້ວ່າສິ່ງທີ່ເຮົາກະທຳນັ້ນມັນບໍ່ຖືກຕ້ອງ. ດັ່ງນັ້ນເຮົາເສຍໃຈ, ເຮົາກິນແໜງໃຈ ແລະ ເຮົາກໍຕັ້ງໃຈຢ່າງຄັກແນ່ທີ່ຢາກຈະມີຊີວິດໃໝ່. ແລະ ເມື່ອເຮົາກິນແໜງໃຈ ແລະ ເສຍໃຈ ແລະ ຕັ້ງໃຈໃໝ່ແລ້ວ, ນັ້ນແຫຼະເອີ້ນວ່າການກັບໃຈໃໝ່. ການກັບໃຈໃໝ່ນັ້ນບໍ່ພຽງແຕ່ເຮົາຮູ້ສຶກວ່າຜິດຊື່ໆ. ການຕັດສິນໃຈ ຫຼືວ່າການທີ່ເຮົາຮູ້ສຶກວ່າຜິດ ຍັງບໍ່ເອີ້ນວ່າການກັບໃຈ. ບາງຄົນຮູ້ສຶກຜິດ ແຕ່ຍັງໄປເຮັດອີກ. ບາງຄົນຮູ້ສຶກວ່າດຳເນີນຊີວິດບໍ່ຖືກຕ້ອງ ແຕ່ກໍຍັງດຳເນີນຕໍ່ໄປໃນສິ່ງເກົ່າ ແລະ ບໍ່ໄດ້ເສຍໃຈ. ຫາກຮູ້ສຶກວ່າຜິດ ຫາກບໍ່ໄດ້ເສຍໃຈ, ອັນນັ້ນບໍ່ເອີ້ນວ່າການກັບໃຈ. ການກັບໃຈຢ່າງແທ້ຈິງນັ້ນ ຕ້ອງມີການປ່ຽນແປງທີ່ເກີດຂຶ້ນໃນຈິດໃຈ. ການກັບໃຈໃໝ່ຢ່າງແທ້ຈິງນັ້ນ ເບິ່ງຕົວຢ່າງຈາກສັກຄາຍ, ເພາະວ່າເມື່ອກ່ອນສັກຄາຍມີຊີວິດທີ່ເປັນຄົນສໍ້ໂກງ, ເປັນຄົນໂລບ, ແຕ່ເມື່ອລາວພົບພະເຢຊູ, ເມື່ອລາວໄດ້ຍິນຄຳສັ່ງສອນຈາກພະເຢຊູ, ລາວຮູ້ສຶກກິນແໜງໃຈ, ລາວຮູ້ສຶກເສຍໃຈ, ລາວກັບໃຈໃໝ່. ການກັບໃຈໃໝ່ນັ້ນ ມັນຕ້ອງປະກອບດ້ວຍການທີ່ລາວເອງຮູ້ສຶກເສຍໃຈ, ເໝືອນກັບສັກຄາຍເສຍໃຈ ແລະ ກໍຕ້ອງເວົ້າອອກມາ. ສັກຄາຍເວົ້າຕໍ່ພະເຢຊູວ່າ, ນາຍເອີຍ, ຂ້ານ້ອຍຍິນດີທີ່ຈະມອບເງິນຂອງຂ້ານ້ອຍເຄິ່ງໜຶ່ງໃຫ້ກັບຄົນຍາກຈົນ, ແລະ ຖ້າຂ້ານ້ອຍໄດ້ສໍ້ໂກງຂອງຂອງຜູ້ໃດ, ຂ້ານ້ອຍຍິນດີຈະຄືນສົ່ງເຂົາສີ່ຕໍ່. ນັ້ນໝາຍຄວາມວ່າການກັບໃຈໃໝ່ນັ້ນ ມັນມີສອງຢ່າງປະກອບກັນ. ຄືໜຶ່ງ, ຈິດໃຈຂອງສັກຄາຍນັ້ນຮູ້ສຶກກິນແໜງໃຈ, ຮູ້ສຶກວ່າຕົວເອງເຮັດບໍ່ຖືກ, ຮູ້ສຶກເສຍໃຈ ແລະ ປະການທີສອງນັ້ນ ເວົ້າອອກມາ, ເວົ້າອອກມາວ່າຕົວເອງເຮັດບໍ່ຖືກ. ແລະ ໃນການເວົ້າອອກມານັ້ນ ບໍ່ແມ່ນເວົ້າຊື່ໆ, ແຕ່ພ້ອມທັງກະທຳໄປດ້ວຍ. ດັ່ງນັ້ນ ການກັບໃຈໃໝ່ຈຶ່ງໝາຍເຖິງເປັນເລື່ອງຂອງບຸກຄົນ. ຜູ້ທີ່ກັບໃຈໃໝ່ນັ້ນຈະເປັນຄົນທີ່ມີຄວາມຮູ້ສຶກເສຍໃຈ, ມີຄວາມຮູ້ສຶກກິນແໜງໃຈ ແລະ ລາວກໍເວົ້າອອກມາ, ລາວສາລະພາບອອກມາ ແລະ ຫຼັງຈາກນັ້ນລາວກໍປະຕິບັດຕາມສິ່ງທີ່ລາວເວົ້າ. ຄັນຊິເວົ້າແລ້ວມັນກໍມີສາມຢ່າງ. ການກັບໃຈໃໝ່ປະກອບດ້ວຍສາມຢ່າງ ຫຼືວ່າມີສ່ວນປະກອບສາມຢ່າງຂອງການກັບໃຈໃໝ່ ຄື ໜຶ່ງ ຜູ້ກ່ຽວຮູ້ສຶກເສຍໃຈ, ກິນແໜງໃຈໃນສິ່ງທີ່ໂຕເອງເວົ້າ, ໂຕເອງເຮັດ ທີ່ຜ່ານໄປນັ້ນມັນບໍ່ຖືກຕ້ອງ. ສິ່ງທີ່ເຮັດໄປຜ່ານໄປບໍ່ຖືກຕ້ອງ. ແລະກໍປະການທີສອງ ເມື່ອບໍ່ຖືກແລ້ວ ສາລະພາບ ເປີດເຜີຍ ເວົ້າອອກມາວ່າ ໂອ້ ຂ້ອຍເຮັດບໍ່ຖືກ, ຂ້ອຍເຮັດສິ່ງນັ້ນບໍ່ຖືກ. ແລະ ຫຼັງຈາກເວົ້າແລ້ວ ກໍເຮັດຕາມບາດນີ້, ເຮັດຕາມສິ່ງທີ່ໂຕເອງກັບໃຈນະ. ຄືຫຍັງ? ເຮົາເຫັນສະກາຍມີສາມຢ່າງ ກໍຄື ໜຶ່ງ ລາວສຳນຶກຜິດ, ສອງ ລາວກ່າວເຖິງຈຸດບົກຜ່ອງຂອງລາວເອງ, ສາມ ລາວແກ້ໄຂສິ່ງທີ່ລາວເຮັດໄປອັນບໍ່ຖືກນັ້ນ ເຮັດໃຫ້ມັນຖືກ ກໍຄືຄືນສົ່ງສິ່ງທີ່ໂຕເອງເຮັດບໍ່ຖືກນັ້ນໃຫ້ແກ່ຜູ້ທີ່ໂຕເອງສໍ້ໂກງ. ດັ່ງນັ້ນ ການກັບໃຈໃໝ່ຈຶ່ງເປັນສິ່ງທີ່ເກີດຂຶ້ນໃນຕົວບຸກຄົນຜູ້ນັ້ນ, ເປັນການຕັດສິນໃຈສ່ວນຕົວຂອງລາວ, ບໍ່ກ່ຽວກັບຄົນອື່ນ. ລາວເອງຈັດການເອງລາວ. ການກັບໃຈໃໝ່ນັ້ນ ປຽບທຽບໄດ້ກັບການໄຖນາ. ຄືເວລາເຮົາຕ້ອງການຢາກປູກເຂົ້າ, ແຕ່ວ່າດິນຕົວເກົ່ານັ້ນມັນມີແຕ່ຫຍ້າ, ມີແຕ່ຕໍ່ເຟືອງ. ດັ່ງນັ້ນ ຖ້າເຮົາຢາກປູກເຂົ້າໃຫ້ມັນມີເປັນ ເອີ້ນວ່າມີອັນເຂົ້າທີ່ເຮົາຈະເອົາໄປກິນຫັ້ນນະ, ເຮົາຢາກໄດ້ເຂົ້າຫັ້ນນະ, ເຮົາຢາກໄດ້ພືດຫັ້ນນະ, ຢາກໄດ້ພືດຜົນຫັ້ນນະ, ແຕ່ວ່າຫຍ້າເຮົາເອົາມາກິນບໍ່ໄດ້, ຫຍ້າຄືກັບຊີວິດເກົ່າ. ດິນມີແຕ່ຫຍ້າ ມີແຕ່ເຟືອງອັນເກົ່ານັ້ນ ມັນກິນບໍ່ໄດ້. ຄືຊີວິດເກົ່າເຮົາມັນໃຊ້ບໍ່ໄດ້. ດັ່ງນັ້ນເຮັດຈັ່ງໃດ? ຕ້ອງໄຖມັນ, ປີ້ນມັນ, ປີ້ນກັບ. ການກັບໃຈໃໝ່ໝາຍຄວາມວ່າປີ້ນກັບ, ປີ້ນສິ່ງທີ່ບໍ່ມີປະໂຫຍດ, ປີ້ນມັນລົງ, ຖິ້ມມັນ, ເຮັດໃຫ້ມັນ ເອີ້ນວ່າເຮັດໃຫ້ມັນຕາຍຈາກເຮົາ, ໃຫ້ມັນໜີຈາກເຮົາ, ປີ້ນມັນ. ກັບໝາຍຄວາມວ່າກັບໃຈ ໝາຍຄວາມວ່າປີ້ນດິນນັ້ນລົງ ແລະ ເອົາຕົວໃໝ່ຂຶ້ນມາ ແລະ ເອົາສິ່ງໃໝ່ມາປູກໃສ່. ສະຄາຍເຮັດຈັ່ງຊັ້ນ. ສະຄາຍກໍຄືປີ້ນຄວາມຄິດຕົວເອງ, ປີ້ນໃຈຕົວເອງ, ກັບໃຈ, ປີ້ນ. ເຄີຍສໍ້ໂກງກໍປີ້ນ. ແຕ່ກີ້ມັກສໍ້ໂກງ, ແຕ່ດຽວນີ້ບໍ່ມັກແລ້ວ, ປີ້ນ. ແລະ ແຕ່ກ່ອນເຄີຍເອົາຂອງຜູ້ອື່ນ, ບັດນີ້ບໍ່, ເອົາແຈກຜູ້ອື່ນ. ນັ້ນຄືການກັບໃຈໃໝ່ ຄືເໝືອນກັບວ່າການປີ້ນດິນນັ້ນລົງ ແລະ ກໍເອົາເຂົ້າ ເອົາກ້າມາປູກໃສ່. ນັ້ນແຫຼະຄືການກັບໃຈໃໝ່. ແລະ ກໍການກັບໃຈໃໝ່ນັ້ນ ເປັນສິ່ງທີ່ເກີດຂຶ້ນໃນຊີວິດຄຣິສຕຽນ ກໍຄືພະເຢຊູບອກວ່າໃຫ້ຮັບບັບຕິສະມາ. ການຮັບບັບຕິສະມານັ້ນ ຮັບໃນນາມຂອງພະບິດາ, ພະບຸດ, ພະວິນຍານບໍລິສຸດນັ້ນ ຄືມີສອງຢ່າງ. ໃນການບັບຕິສະມາມີສອງຢ່າງ ຄື ໜຶ່ງ ຈຸ່ມລົງ, ຝັງລົງ. ຈຸ່ມລົງ ໝາຍເຖິງວ່າປີ້ນຊີວິດເກົ່າລົງ, ເອົາຄວາມຜິດຄວາມບາບຖິ້ມລົງໄປ, ເອົາໃຈເກົ່າຖິ້ມລົງໄປ, ແລ້ວກໍຫຼັງຈາກນັ້ນກໍດຶງຜູ້ກ່ຽວຂຶ້ນ, ກໍໝາຍຄວາມວ່າເອົາຊີວິດໃໝ່ຂຶ້ນມາ, ເໝືອນກັບພະເຢຊູ ພະອົງສິ້ນພະຊົນ ແລະ ຄືນພະຊົນ. ແລະ ຄົນທີ່ເຊື່ອພະເຢຊູນີ້ກໍຕ້ອງກັບໃຈໃໝ່, ກໍຄືປີ້ນຊີວິດເກົ່າລົງ, ຕາຍຈາກຊີວິດເກົ່າ ແລະ ກໍດຶງຊີວິດໃໝ່ຂຶ້ນມາ. ອັນນັ້ນເອີ້ນວ່າກັບໃຈໃໝ່. ການກັບໃຈໃໝ່ນັ້ນເປັນສິ່ງທີ່ຈຳເປັນສຳລັບຄຣິສຕຽນ. ດັ່ງນັ້ນ ບົດຮຽນທີ່ເວົ້າເຖິງນີ້ກໍຄືວ່າ ພື້ນຖານຊີວິດຂອງຄຣິສຕຽນນັ້ນຈຳເປັນຕ້ອງກັບໃຈໃໝ່. ຖ້າບໍ່ກັບໃຈໃໝ່ ກໍບໍ່ສາມາດທີ່ຈະມີຊີວິດໃໝ່. ຖ້າບໍ່ກັບໃຈໃໝ່, ໃຈເກົ່ານັ້ນ, ນາຍເກົ່ານັ້ນແມ່ນຊາຕານ. ຖ້າຕ້ອງການຢາກໃຫ້ພະເຈົ້າຊົງນຳພາ, ຢາກໃຫ້ພະເຈົ້າອວຍພອນ, ຕ້ອງປີ້ນມັນລົງ. ຊີວິດເກົ່າ, ຈິດໃຈເກົ່າຕ້ອງປີ້ນມັນລົງ, ຖິ້ມມັນ ແລະ ເອົາໃຈໃໝ່ຂຶ້ນມາ. ອັນນີ້ຄືບົດຮຽນບົດທີ 1 ເວົ້າເຖິງການກັບໃຈໃໝ່. ຄຣິສຕຽນທຸກຄົນຈຳເປັນຕ້ອງກັບໃຈໃໝ່. ຖ້າບໍ່ກັບໃຈໃໝ່, ພະເຢຊູບອກຢູ່ໃນໜັງສືລູກາ ບົດທີ 13 ຂໍ້ 3 ຖ້າຜູ້ໃດບໍ່ຖິ້ມໃຈເກົ່າເອົາໃຈໃໝ່ ຈະຈິບຫາຍ. ດັ່ງນັ້ນ ຖ້າຜູ້ໃດຕ້ອງການຢາກໄດ້ຊີວິດຕະຫຼອດໄປເປັນນິດ ຈຳເປັນຕ້ອງກັບໃຈໃໝ່ຢ່າງດຽວເທົ່ານັ້ນ ບໍ່ມີອັນອື່ນ. ອັນນີ້ພື້ນຖານຄວາມເຊື່ອອັນທຳອິດ ຕ້ອງກັບໃຈໃໝ່. ຖ້າບໍ່ກັບໃຈໃໝ່ ຊີວິດເກົ່າຍັງຢູ່ ຊາຕານກໍຍັງຈະຄວບຄຸມ. ຖ້າເຮົາກັບໃຈໃໝ່ ຄວາມບາບກໍໝົດໄປ, ນາຍເກົ່າຄືຊາຕານກໍໝົດໄປ, ບໍ່ສາມາດຄອບຄອງ, ເພາະວ່າມີຊີວິດໃໝ່ແລ້ວ ພະເຈົ້າຕ້ອງຄອບຄອງ. ດັ່ງນັ້ນຈຶ່ງຂໍໃຫ້ພະເຈົ້າໄດ້ອວຍພອນໃຫ້ພີ່ນ້ອງທີ່ໄດ້ຍິນໄດ້ຟັງ ຕ້ອງຄິດເຖິງຕົວເອງວ່າ ເຮົາເຊື່ອພະເຢຊູ ເຮົາກັບໃຈໃໝ່ຫຼືຍັງ? ຖ້າເຮົາຍັງບໍ່ທັນກັບໃຈໃໝ່ຢ່າງແທ້ຈິງ, ຊີວິດເກົ່າມັນຈະສະແດງອອກ. ຫຼາຍຄົນເຊື່ອພະເຢຊູແລ້ວຍັງໄປກິນເຫຼົ້າເມົາຢາ, ເຊື່ອພະເຢຊູແລ້ວຍັງໄປເຮັດຜິດທາງເພດ, ເຊື່ອພະເຢຊູແລ້ວຍັງດຳເນີນຊີວິດເໝືອນຊາວໂລກ. ນັ້ນບໍ່ແມ່ນກັບໃຈ. ຖ້າກັບໃຈ, ຊີວິດເກົ່າມັນຈະບໍ່ເຫຼືອອີກເນາະ, ມັນຈະບໍ່ເຫຼືອອີກ. ຄືກັບເອເຟໂຊບົດທີ 4 ຂໍ້ 22 23 24 ໂດຍສະເພາະຂໍ້ 24 ນັ້ນ. ການກັບໃຈໃໝ່ຄືການທີ່ເຮົານັ້ນສວມເອົາສະພາບມະນຸດໃໝ່ເນາະ, ຖອດຖິ້ມສະພາບມະນຸດເກົ່າ, ສວມເອົາສະພາບມະນຸດໃໝ່. ດັ່ງນັ້ນ ໜັງສືເອເຟໂຊບົດ 4 ຂໍ້ 24 ຈຶ່ງວ່າ ຖິ້ມສະພາບມະນຸດເກົ່າ, ສວມສະພາບມະນຸດໃໝ່. ການບັບຕິສະມາໝາຍເຖິງວ່າການຕາຍຈາກຊີວິດເກົ່າ ແລະ ການຮັບຊີວິດໃໝ່. ດັ່ງນັ້ນ ການກັບໃຈໃໝ່ຈຶ່ງເປັນພື້ນຖານຄວາມເຊື່ອອັນທຳອິດ. ຂໍພະເຈົ້າອວຍພອນໃນພະນາມພະເຢຊູຄຣິດ. ອາເມນ.